ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ, ຕ້ອນຮັບເຂົ້າສູ່ Duck Trader. ສຳລັບໃນຄລິບນີ້ ເຮົາຈະມາຣີວິວລະບົບເທຣດເນາະ ຈາກທາງ Duck Trader ນັ້ນເອງວ່າ ກ່ອນທີ່ທາງທີມງານຂອງເຮົານີ້ຈະເຂົ້າອໍເດີໃນທຸກໆຄັ້ງນີ້ ເຮົາຕ້ອງມີລຳດັບຄວາມສຳຄັນອີ່ຫຍັງແດ່ ກ່ອນທີ່ເຮົາຈະກົດເຂົ້າອໍເດີເນາະ, ບໍ່ວ່າຈະເປັນ buy ຈະເປັນ sell ຕ່າງໆ ຕ້ອງເບິ່ງຫຍັງແດ່ເນາະ. ດຽວຂັ້ນຕອນທຳອິດເຮົາຈະມາເບິ່ງເລີຍ. ກ່ອນອື່ນໃຫ້ເຮົາເຂົ້າໄປທີ່ກຣາຟຂອງ MT4 ຫຼື MT5 ກໍໄດ້ເຊັ່ນດຽວກັນເນາະ. ແລະ ເຄື່ອງມືທີ່ທາງທີມງານ Duck Trader ເຮົາໃຊ້ນີ້ ມີພຽງແຕ່ເສັ້ນ EMA 50 ເທົ່ານັ້ນເນາະ. ສຳລັບ EMA 50 ນີ້ ການຕັ້ງຄ່າຕາມນີ້ເລີຍ, ການຕັ້ງຄ່າຕາມນີ້ເລີຍເນາະ. ເຊິ່ງວ່າອິນດິເຄເຕີຕົວນີ້ຈະເປັນອິນດິເຄເຕີ Moving Average ບົ່ງບອກເທຣນໃນປັດຈຸບັນນັ້ນເອງວ່າ ເທຣນໃນຕອນນີ້ເປັນເທຣນຂາຂຶ້ນ ຫຼື ຂາລົງ. ກ່ອນທີ່ເຮົາຈະເຂົ້າອໍເດີ ເຮົາຕ້ອງເບິ່ງຕົວນີ້ເປັນສິ່ງສຳຄັນເນາະ. ແລະກະກ່ອນອື່ນເລີຍ ໃຫ້ເຮົາເຂົ້າໄປທີ່ Week ຫຼືວ່າ Time Frame 1 ອາທິດນັ້ນເອງ. ຖ້າວ່າກຣາຟໃນ Time Frame 1 ອາທິດນີ້ສູງກວ່າ EMA 50 ເຮົາເບິ່ງວ່າເປັນເທຣນຂາຂຶ້ນນະ, ແລ້ວກະເບິ່ງຈາກ Swing Low Swing High ໃນລັກສະນະແບບນີ້ເລື້ອຍໆ ສະແດງວ່າເປັນເທຣນຂາຂຶ້ນໃນປັດຈຸບັນນີ້. ເຮົາຕ້ອງເບິ່ງ ຫຼືວ່າໂຟກັສຢູ່ທີ່ຂາ buy ນັ້ນເອງ. ຖ້າວ່າໃຜທີ່ sell ເນາະ ອາດຈະໄດ້ໃນໄລຍະສັ້ນໆ ແຕ່ວ່າມີຄວາມສ່ຽງຫຼາຍພໍສົມຄວນ. ຖ້າວ່າເບິ່ງໃນ Time Frame Week ແລ້ວເນາະ ເຮົາໄປເບິ່ງຢູ່ທີ່ Time Frame Daily ກັນກ່ອນ ຫຼືວ່າ Time Frame ມື້ນັ້ນເອງ. ສຳລັບ Time Frame ຕົວນີ້ຈະເປັນເທຣນຂາຂຶ້ນຊັດເຈນ. ຖ້າວ່າທະລຸແບບນີ້ໄປແລ້ວເນາະ ເຮົາເບິ່ງວ່າເປັນເທຣນຂາຂຶ້ນຊັດເຈນ. ເບິ່ງ ເຮົາໂຟກັສໄປທີ່ຂາ buy ນັ້ນເອງໃນຕອນນີ້ນະ ປັດຈຸບັນນີ້. ແລະເຮົາຮູ້ແລ້ວວ່າ Time Frame Week Time Frame Day ເປັນເທຣນຂາຂຶ້ນແລ້ວ. ກ່ອນທີ່ເຮົາຈະເຂົ້າອໍເດີໄປທີ່ 4 ຊົ່ວໂມງ, 4 ຊົ່ວໂມງເຮົາຈະເຂົ້າອໍເດີຢູ່ທີ່ຈຸດໃດເນາະ, ຈຸດໃດ? ດຽວໄປເບິ່ງກັນວ່າເຮົາເຂົ້າອໍເດີບ່ອນໃດກັນແດ່ເນາະ. ທາງທີມງານຂອງເຮົາຈະເຂົ້າອໍເດີຍຶດຕາມແນວຮັບ ແລະ ແນວຕ້ານ. ເຊິ່ງວ່າການທີ່ເຮົາຈະເທຣດນັ້ນ ເຮົາຈະເທຣດເບິ່ງທີ່ແທ່ງທຽນຄູ່ນັ້ນເອງນະ. ແບບນີ້ ເຮົາຈະເຂົ້າອໍເດີຢູ່ບ່ອນນີ້ ແລະ TP ຂອງເຮົາຈະເອົາ TP ຢູ່ບ່ອນນີ້. ເຮົາຈະບໍ່ເຂົ້າມົ້ວນັ້ນເອງນະ. ສຳລັບໃນເທັກນິກແບບນີ້ ເຮົາຈະຫຼິ້ນໄປຕາມເທຣນ. ຖ້າວ່າເທຣນໃດທີ່ເກີດແທ່ງທຽນຄູ່ແບບນີ້ ເຮົາຈະເຂົ້າອໍເດີ. ໃນຕອນນີ້ Time Frame ໄດ້ຂຶ້ນໄປແລ້ວ ຍັງບໍ່ໄດ້ສ້າງເປັນແພັດເທີນກັນເທື່ອ ເຮົາຈະບໍ່ເຂົ້າເທຣດ. ຖ້າວ່າເຫັນເປັນກຣາຟແບບນີ້ເລີຍ ເຮົາຈະບໍ່ເຂົ້າເທຣດ ບໍ່ເຮັດຫຍັງທັງສິ້ນເນາະ. ເຮົາຕ້ອງເບິ່ງວ່າກຣາຟຈະຫຍໍ້ລົງມາຮອດແທ່ງທຽນທີ່ເຮົາກຳນົດໄວ້ຫຼືບໍ່. ຖ້າວ່າຮອດບ່ອນນີ້ ເຮົາຈະເຂົ້າອໍເດີ buy ທັນທີ. ຫຼືຖ້າຫາກວ່າໃນຕອນນີ້ກຣາຟທະລຸລົງມາຢູ່ໃນຈຸດໆນີ້ເນາະ ເຮົາຈະເຂົ້າອໍເດີ buy ທັນທີ. ເຊິ່ງວ່າແບບນີ້ເຮົາເອີ້ນວ່າການເທຣດຕາມເທຣນ. ຖ້າວ່າເທຣດຕາມເທຣນແລ້ວຈະບໍ່ຖືກລາກຫຼາຍນະ ໃຜທີ່ເທຣດແລ້ວ. ແຕ່ເຮົາຕ້ອງມີ stop loss ກັນກ່ອນ. Stop loss ແລະກະ take profit ນີ້ຕ້ອງມີນະ. ຖ້າຫາກເທຣດໃນຕອນນີ້ stop loss ເຮົາຈະຢູ່ຕ່ຳກວ່າໄສ້ທຽນໂຕທີ່ເຮົາເຫັນໂຕແບບນີ້. ລັກສະນະແບບນີ້ ເທຣດອໍເດີ buy ກົດອໍເດີ buy stop loss ຢູ່ທີ່ຕ່ຳກວ່າໄສ້ທຽນເນາະ ແລ້ວກະ TP ເຮົາຈະຢູ່ທີ່ແທ່ງທຽນຄູ່ໂຕນີ້. ລອງໄປເບິ່ງກັນເບິ່ງ ລອງເຮັດຕາມກັນເບິ່ງ. ສຳລັບເທັກນິກນີ້ເປັນເທັກນິກທີ່ງ່າຍໆເນາະ. ໃຜທີ່ເທຣດແລ້ວໄດ້ຜົນແບບໃດ ສາມາດຄອມເມັນບອກກັນໄດ້ເລີຍເນາະ. ແລະທີ່ສຳຄັນ take profit ກັບ stop loss ເຮົາຕັ້ງແລ້ວຕັ້ງເລີຍ ຈະບໍ່ຫຍັບເນາະ. ຖ້າວ່າກິນ stop loss ຂອງເຮົາ ຖືວ່າແພັດເທີນທີ່ເຮົາເບິ່ງມານີ້ຄືແພັດເທີນເສຍນັ້ນເອງ ຈະບໍ່ເທຣດໃນມື້ນີ້ເນາະ. ໄປຫາຄູ່ເງິນອື່ນເທຣດເນາະ. ສຳລັບຄູ່ນີ້ເປັນແພັດເທີນເສຍ ເຮົາຈະບໍ່ເທຣດນັ້ນເອງ. ອັນນີ້ກໍຕ້ອງເບິ່ງກັນພ້ອມເນາະ. ສຳລັບທ່ານໃດທີ່ວ່າມັກຄລິບນີ້ ເນື້ອຫາແບບນີ້ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັນແດ່ເນາະ ຈາກທາງ Duck Trader ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.